ຕອນແລງ ຕອນແລງ. ຕອນແລງ. ໂດຍ. ແນວກິນໄດ້ຊັ້ນນະ ໄດ້ຫຍັງຊິມາໃຫ້ພີ່ໃຫ້ນ້ອງກິນ? ຍັງບໍ່ມີຊະ. ຍັງບໍ່ມີເລີຍ. ໂດຍ. ເຂົ້າເດ້ ເຂົ້າຍັງມີຢູ່ບໍ່? ເຂົ້າ ເຂົ້າຍັງມີ ເຂົ້ານະມີເນາະ. ໂດຍ. ແຕ່ອາຫານນີ້ ອັນວ່າແນວກິນນີ້ບໍ່ມີ. ບໍ່ມີ. ນີ້ເດ້ ນີ້ລະ. ໂຕດຽວຫັ້ນ. ນີ້ໂຕດຽວນີ້ກໍບໍ່ໄດ້ເດ້ໜ້ອຍເນາະ. ໂດຍ. ຊື້ມາບໍ່ລະນີ້ນະ? ເພິ່ນໃຫ້ລ້ຽງເອົາລູກມັນ. ອໍ ອັນນີ້ລ້ຽງຈ້າງເພິ່ນບໍ່? ບໍ່ ບໍ່ໄດ້ຈ້າງ. ລ້ຽງແບບໃດຊະ? ຈັກຈ້າງຈັກບໍ່ຈ້າງ ເພາະເພິ່ນໃຫ້ແມ່ ໃຫ້ໂຕນີ້ລະ ມັນເປັນແມ່ໄດ້ສອງຄືນ. ອໍ ເວົ້າງ່າຍວ່າເພິ່ນໃຫ້ໂຕໜຶ່ງ. ໂດຍ. ແລ້ວເຮົາກໍລ້ຽງເອົາ ເວລາອັນມັນເປັນແມ່ແລ້ວ ມັນໄດ້ລູກໄດ້ເຕົ້າແລ້ວ ແມ່ມັນນະ ເຮົາຕ້ອງສົ່ງຄືນເພິ່ນ. ໂດຍ. ອັນນີ້ນີ້ ຊາວບ້ານເອົາໃຫ້. ໂດຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ເນາະ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະພີ່ເນາະ. ເປີດຄລິບມາພົບມາພໍ້ກັນມື້ນີ້ກະຢູ່ບ້ານເທີມໃຫຍ່ ເມືອງພະລານໄຊ ແຂວງສະຫວັນນະເຂດເນາະພີ່ເນາະ. ບໍ່ໄດ້ມາຫຼາຍມື້ຫຼາຍວັນແລ້ວ ມື້ວານນີ້ກະຕຽມເສື້ອຜ້າ ໜ້າແພວ່າຊິຂຶ້ນມານອນຢູ່ພີ້ ພີ່ນ້ອງເອີຍ. ມາຮອດຕະຫຼາດເມືອງອຸທຸມພອນ ໂອ້ຍ ພີ່ນ້ອງເອີຍ ປານຟ້າຮົ່ວ ຝົນເທລົງມາ ພີ່ນ້ອງເນາະ. ກໍເລີຍໄດ້ກັບເຂົ້າບ້ານເຂົ້າຊ່ອງຄືເກົ່າ. ມື້ນີ້ກໍເລີຍມານຳກັນຢູ່ສາມຄົນ ພີ່ນ້ອງເນາະ ມີທັງລຸງເຮີມ ບ່າວຍາວ ແລ້ວກໍບ່າວຕູນເນາະ ພີ່ນ້ອງເນາະ. ພໍດີວ່າມື້ອື່ນ ພີ່ນ້ອງເອີຍ ເພິ່ນຊິຍົກເຮືອນຍົກຊານຂອງອີ່ຫຼ້ານ້ອງພອນເຮົາ ພີ່ນ້ອງເນາະ. ທາງອ້າຍຊ່າງເພິ່ນກໍຕຽມນີ້ແຫຼະ ປະກອບສ່ວນໂຕໄມ້ທີ່ມັນເຫຼືອນີ້ ໂຕທີ່ມັນອັນວ່າຊິຍົກມື້ອື່ນເນາະພີ່ເນາະ. ບໍ່ຮູ້ວ່ານ້ອງເພິ່ນຫາຄູ່ຫາຄົນໄວ້ຫຼືຍັງເນາະພີ່ເນາະ. ແນວຢູ່ແນວກິນ ເຂົ້ານ້ຳຈ້ຳປາ ພໍກິນຢູ່ບໍ່ ຕຽມໄວ້ຫຼືຍັງ ໂຕນີ້ກໍໄດ້ເນາະພີ່ເນາະ. ທາງລຸງເຮີມນີ້ກໍມີຢູ່ 1,450,000 ກີບ ວ່າຊິໄວ້ສົມທົບເລື່ອງຄ່າຊ່າງ ແຕ່ວ່າຖ້າມັນບໍ່ມີຢູ່ມີກິນ ເລື່ອງອັນວ່າກັບເຂົ້າກັບນ້ຳ ເຮົາກໍຊິເອົາເງິນສ່ວນນີ້ໃຫ້ນ້ອງເພິ່ນໄປຫາຊື້ແນວຢູ່ແນວກິນ ມາໄວ້ໃຫ້ທາງຊາວບ້ານ ຫຼືວ່າທາງໃນນີ້ແຫຼະ ເພິ່ນຫາຄູ່ຫາຄົນມາຍໍເຮືອນມື້ອື່ນນີ້ແຫຼະເນາະພີ່ເນາະ. ຕ້ອງຕຽມໄວ້ເດີພີ່ນ້ອງເອີຍ. ໂຕນີ້ກໍໄດ້ແຂກຄົນມາບັດມາຍໍຊ່ອຍແລ້ວ ບໍ່ມີແນວຢູ່ແນວກິນໃຫ້ເພິ່ນ ກໍຍັງຈັ່ງໃດຢູ່ເນາະພີ່ເນາະ. ໂຕນີ້ກໍໄດ້ຕ້ອງໄປຖາມເບິ່ງນ້ອງເພິ່ນ. ມາຮອດແລ້ວກໍທາງອ້າຍຊ່າງເພິ່ນກຳລັງນັ່ງເຊົາເມື່ອຍຢູ່ເນາະພີ່ເນາະ. ໂອ້ຍ ພີ່ນ້ອງເອີຍ ຮ້ອນແດດຮ້ອນນາຍ ມື້ນີ້ກໍເປັນຫົວແຕ່ເຊົ້າຕົກ ພີ່ນ້ອງເອີຍ. ຖະໜົນຫົນທາງຕອນມານີ້ກໍທາງເຂົ້ານີ້ກໍ ໂອ້ຍ ຂາດເປັນບັດເປັນຕອນ ພີ່ນ້ອງເນາະ. ບ້ານເທີມໃຫຍ່ເຮົານີ້ກໍເຂົ້າມາຍາກເຕີບເລີຍ ພີ່ນ້ອງເອີຍ ເພາະວ່າຖະໜົນຫົນທາງມັນຄ່ອນຂ້າງຊິຍາກເນາະພີ່ເນາະ. ເອົ້າ ແນວໃດກໍຕາມແຕ່ເນາະພີ່ເນາະ ທັກທາຍສະບາຍດີພີ່ນ້ອງຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນເນາະພີ່ເນາະ. ແລ້ວກະພໍດີວ່າມີທາງພໍ່ລຸງໃຫຍ່ໃຈດີເຮົາຢູ່ທາງຕ່າງປະເທດ ຢູ່ທາງສະຫະລັດອາເມລິກາ ເພິ່ນຝາກເງິນມາໃຫ້ລຸງໄປຊ່ອຍອ້າຍອັນຜູ້ໜຶ່ງ ຕາບອດເນາະພີ່ເນາະ ທີ່ບ່າວຊຽງບ່າວຕຽງໄປຖ່າຍຢູ່ບ້ານດົງບັງ. ລຸງກໍບໍ່ທັນໄດ້ໄປມອບເງິນໃຫ້ເຂົາຊ້ຳ ພີ່ນ້ອງເອີຍ. ຂຶ້ນມາພີ້ກ່ອນ ໜ້າຈະເປັນມື້ອື່ນ ຫຼືວ່າອາດຈະເປັນມື້ຮື ຖ້າມັນບໍ່ທ່ວງບໍ່ທັນກະຈັ່ງໃດກະກາບຂໍໂທດພໍ່ລຸງຫຼາຍໆເນາະ. ເພິ່ນກະຝາກມາຫຼາຍມື້ແລ້ວລະ ພີ່ນ້ອງເອີຍ. ລຸງບັດໃຊ້ໂທລະສັບຫຼາຍເຄື່ອງ ບັດທາງມີອິນເຕີເນັດມີເຄື່ອງດຽວ ລຸງບໍ່ໄດ້ເປີດອັນສັນຍານເຊື່ອມຕໍ່ Wi-Fi ກະເລີຍຕິດຕໍ່ລາວບໍ່ໄດ້ ພີ່ນ້ອງເນາະ. ໂທ້ ຮ້ອນແດດອີ່ຫຼີຫຼໍມື້ນີ້ ພີ່ນ້ອງເອີຍ. ອ້າຍຊ່າງລາວດຽວເຫັນມື້ກີ້ລາວວ່າ ໂອ້ຍ ລຸງເຮີມ ວ່າຊັ້ນວ່າ ຊົງຜົມຄືຄັກແທ້ ວ່າຊັ້ນ ສີຜົມ. ອັນນີ້ນີ້ຄືທຳມະຊາດລ້ວນໆ ພີ່ນ້ອງເນາະ. ຍັງບໍ່ໄດ້ໄປຍ້ອມໄປແປງໄປແຕ່ງອີ່ຫຍັງເລີຍນີ້ນະ. ອັນນີ້ມາກັບໂຕເລີຍເດ້ໂຕນີ້ ພີ່ນ້ອງເອີຍເນາະ. ປົກກະຕິນີ້ກໍສີດຳອຸ້ມທຸມຢູ່ ແຕ່ວ່າຂອງປອມໂຕນັ້ນ ໂຕນີ້ແຕ່ຂອງແທ້ ພີ່ນ້ອງເນາະ. ຕັດຜົມໃໝ່ ຍັງບໍ່ທັນໄດ້ໄປຍ້ອມຜົມຊ້ຳ ພີ່ນ້ອງເນາະ. ເພິ່ນທ້ວງຊີ້ ມື້ແລງນີ້ກໍຊິໄປຫາຮ້ານຍ້ອມຜົມອີກແລ້ວ ຫຼືວ່າໃຫ້ພອນບໍ່ຍ້ອມໃຫ້? ຍ້ອມເປັນບໍ່ພອນ? ຍ້ອມບໍ່ເປັນ. ເອົາແລ້ວ ວ່າຊິຈະຊື້ສີດຳມາໃຫ້ຍ້ອມໃຫ້ຢູ່. ວ່າຊິຈ້າງຍ້ອມນີ້ນະ ໄປຈ້າງເຂົາເຈົ້າຍ້ອມກໍເສຍເງິນຄືກັນເນາະພີ່ເນາະ. ອັນນີ້ໃຫ້ນ້ອງຍ້ອມໃຫ້ ແຕ່ວ່າພໍໄດ້ເງິນຊື້ສະບູ ໃຊ້ຍ້ອນບໍ່ຈັກເນາະ. ເອົາ ໄປພີ່ນ້ອງໄປ ມີແຕ່ຊິເຂົ້າໄປຖາມໄປໄຖ່ທາງນ້ອງເພິ່ນກ່ອນ. ໄດ້ແນວຢູ່ແນວກິນຫຍັງ ມື້ອື່ນຫາຄູ່ຫາຄົນຮຽບຮ້ອຍແລ້ວບໍ່ເນາະພີ່ເນາະ. ທາງອ້າຍຊ່າງເພິ່ນກໍຍັງບໍ່ທັນໄດ້ເຄິ່ງຊ້ຳ ອັນເສົາກໍໄດ້ ແຕ່ວ່າເຮົາຖ້າເບິ່ງນຳກັນ ມື້ແລງຊິຢູ່ຈົນຄ່ຳຈົນມືດພຸ້ນແຫຼະພີ່ນ້ອງເອີຍ ມື້ນີ້ ເພາະວ່າຫຍັງ ທາງທີມງານຂຶ້ນມາກໍນອນຢູ່ພີ້ເລີຍ ເຊົ່າຫ້ອງເຊົ່າຫໍຮຽບຮ້ອຍແລ້ວ. ໄປພີ່ນ້ອງໄປ. ພຸ້ນ ປ້າ ໝາກມ່ວງສຸກບໍ່ອ້າຍຊ່າງ? ແມ່ນ ໆ. ໂດຍ ສະບາຍດີເດີ ໂດຍ ຢູ່ດີມີແຮງ. ມາແຕ່ໃສນັ້ນນະ? ມາແຕ່ເຮືອນຫັ້ນແຫຼະ. ເອີ ແປະ ສາຍໄຟກັບ ອັນນີ້ ພົນ ອັນນັ້ນ ພົນໃບ ໃບສະປີດໃນໃບ. ໂອ້ ໂດຍ ໂດຍ ໂດຍ. ເອົ້າ ມາເມື່ອຍ ໆ. ເຈົ້າ ເຈົ້າ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ສະປອນເຊີພີ່ນ້ອງເອີຍ. ເຈົ້າ ເຈົ້າ. ສາຍໄຟອັນວ່າຕໍ່ມາມັນຂາດບໍ່? ບໍ່ ສາຍໄຟສະປີດນີ້ມັນຂາດ. ອໍ ໂດຍ ໂດຍ ໂດຍ. ມັນແບບ ຕົວນີ້ເນາະ. ແມ່ນໆ. ໝາຍຄວາມວ່າປະກອບສ່ວນໄດ້ແລ້ວນີ້ ຊິເຄິ່ງເສົາເລີຍມື້ແລງນີ້. ເຈົ້າ ເຈົ້າ. ເຄິ່ງຕີນເສົາໄວ້ເລີຍເນາະ. ໂດຍ ໂດຍ ໂດຍ. ໂອ້ຍ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ບໍ່ໄດ້ມາຫຼາຍມື້ແລ້ວກັບ ມື້ນັ້ນມາເພິ່ນກຳລັງອັນວ່າບັກເສົາຢູ່ ມາມື້ນີ້ປະກອບເລີ່ມຊິແລ້ວລະ. ໂອ້ ລະວັງລົດນະລູກ. ເອົ້າ ສະບາຍດີເດີ ໂດຍ ສະບາຍດີ. ເອົ້າ ອ້າຍຊ່າງອະ ຂອບໃຈຫຼາຍ. ໂດຍ ພໍ່ ເສົາໄມ້ຫຍັງຄືເສົາໄມ້ແດງແທ້ນີ້ເນາະ ຄືງາມແທ້. ໄມ້ແດງ ໄມ້ແດງຕົວນີ້ເນາະ. ເອີ ໂດຍ ພຸ້ນ ໄດ້ໝາກມ່ວງສຸກມາແລ້ວ ກົ້ມເງີຍກົ້ມເງີຍຢູ່ນະພອນເນາະ. ປ້າ ເອົາ ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ໂດຍ ບໍ່ໄດ້ມີຫຍັງມາຝາກ ເອົາ ເຫຼືອປ໋ອງໜຶ່ງ. ຂອບໃຈຫຼາຍໆເດີ. ໂດຍ ເອີຍ ຮ້ອນແຮງພີ່ນ້ອງເນາະ. ຮ້ອນບໍ່ລະ? ທຳມະດາ ທຳມະດາ. ໂດຍ ສ່ຳນີ້ທຳມະດາ ສ່ຳນີ້ເນາະ. ເອີ ກໍບໍ່ໄດ້ຢູ່ແດດທຳມະດາ. ຜູ້ບວນວ່າ ອັນນີ້ນີ້ ເພິ່ນວ່າຮ້ອນ. ອ່ະ ຫຍິບໄມ້ໃຫ້ພໍ່ລຸງແດ່ລະ. ເບະແມງໄວ້ເຕ້ ຫຍັງເກາະ? ດຽວພໍ່ລຸງຂໍອະນຸຍາດຖາມ ອັນວ່າຫາຄູ່ຫາຄົນໄວ້ແລ້ວລະ ເງາເຮືອນມື້ອື່ນ? ຍັງ ຕອນແລງ ຕອນແລງ ຫາຕອນແລງ. ໂດຍ ແນວກິນເດ້ຊັ້ນນະ ໄດ້ຫຍັງຊິມາໃຫ້ພີ່ໃຫ້ນ້ອງກິນ? ຍັງບໍ່ມີ. ຍັງບໍ່ມີເລີຍ. ໂດຍ ເອີ ເຂົ້າເດ້ ເຂົ້າຍັງມີຢູ່ບໍ່ເຂົ້າ? ເຂົ້າຍັງມີ ເຂົ້ານະມີເນາະ. ໂດຍ ແຕ່ອາຫານນີ້ ອັນວ່າແນວກິນນີ້ບໍ່ມີ. ບໍ່ມີ. ນີ້ເດ້ ນີ້ລະ ໂຕດຽວຫັ້ນ. ນີ້ໂຕດຽວນີ້ກໍບໍ່ໄດ້ເດ້ເນາະ. ໂດຍ ເອີ ຊື້ມາບໍ່ລະນີ້ນະ? ເພິ່ນໃຫ້ລ້ຽງເອົາລູກມັນ. ອໍ ອັນນີ້ລ້ຽງຈ້າງເພິ່ນບໍ່? ບໍ່ ບໍ່ໄດ້ຈ້າງ. ລ້ຽງແບບໃດຊະ? ຈັກຈ້າງຈັກບໍ່ຈ້າງ ຜູ້ເພິ່ນໃຫ້ແມ່ ໃຫ້ໂຕນີ້ລະ ມັນເປັນແມ່ໄດ້ສອງຄືນ. ອໍ ເວົ້າງ່າຍວ່າເພິ່ນໃຫ້ໂຕໜຶ່ງ. ໂດຍ ແລ້ວເຮົາກໍລ້ຽງເອົາ ເວລາອັນມັນເປັນແມ່ແລ້ວ ມັນໄດ້ລູກໄດ້ເຕົ້າແລ້ວ ແມ່ມັນນະ ເຮົາຕ້ອງສົ່ງຄືນເພິ່ນ. ໂດຍ ອັນນີ້ນີ້ ຊາວບ້ານເອົາໃຫ້. ໂດຍ ເອີ ເພິ່ນໃຫ້ລ້ຽງເອົາລູກມັນ. ໂດຍ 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 ມີໂຕດຽວນີ້. ໂດຍ ຄັນໂຕສ່ຳນີ້ໂຕເທົ່າໃດຊະນາງ? ບໍ່ຮູ້ ບໍ່ຮູ້. ຍັງບໍ່ມີຫຍັງໃຫ້ສູ່ພີ່ສູ່ນ້ອງກິນຊ້ຳເນາະ ຍັງບໍ່ມີຫຍັງເລີຍ. ເອີ ເອົາ ມັນຊິບໍ່ຂະມັງບໍ່ລະພີ່ນ້ອງເອີຍ ແນວຢູ່ແນວກິນຍັງບໍ່ທັນໄດ້ມີເລີຍວ່າ. ເອົ້າ ບໍ່ໄດ້ຫົວໃຈມັນເຕັ້ນຕຶກໆ. ອີຫຍັງເກາະ? ໂດຍ ສະບາຍດີ. ເອີ ຊຸມື້ນີ້ແຮງອວບຂຶ້ນ ອວບຂຶ້ນເນາະ ຊຸມື້ນີ້ເນາະ. ບໍ່ໄດ້ເຮັດຫຍັງຕິເພິ່ນ ບໍ່ໄດ້ເມື່ອຍປານໃດຕິນັ້ນນະ. ອັນນີ້ໄປຖືກຫຍັງ? ໂຕໃດໂຕນີ້? ໂດຍ ມັນເປັນມັນເອງ ບໍ່ຮູ້ ມັນເປັນຄືບ່າວຍາວຫັ້ນເດ້. ເປັນສິວ? ບໍ່ແມ່ນ ບໍ່ແມ່ນສິວ. ໂດຍ ຈັກມັນເປັນອີຫຍັງ. ຍໍພາເຂົ້າມາຍັງບໍ່ມີໃຜກິນຢູ່. ໂດຍ ເຫັດລະໂງກຜູ້ໃດໄປຫາ? ຫາແຕ່ເຊົ້າພຸ້ນບໍ່? ໂດຍ ຕື່ນແຕ່ 4 ໂມງ. ຕື່ນແຕ່ 4 ໂມງ? ໂດຍ 5 ໂມງຮອດໂຄກ. 5 ໂມງຮອດໂຄກ. ໂດຍ. ຄົນໄປຫຼາຍບໍ່ລະ? ສອງຄົນ. ບໍ່ແມ່ນຄົນທີ່ວ່າຄົນອື່ນໄປຫັ້ນນະ ຄົນອື່ນໄປຫຼາຍຢູ່ບໍ່? ບໍ່ເຫັນ. ບໍ່ເຫັນມີໃຜເລີຍ? ຖ້າແຕ່ລຸງເຮືອນຕົວນີ້. ເອີ ໂຄກໄດ້ເຮີຍນະ ໄປຝັ່ງໃດນະ? ໄປທາງເສັ້ນນີ້ບໍ່? ໂດຍ ທາງພຸ້ນກໍໄດ້ ທາງໃດກໍໄດ້. ອັນໂຄກທີ່ວ່າອັນທາງຊຸມລຸງຜ່ານມານີ້ບໍ່? ບໍ່ແມ່ນຄົນລະໂຄກບໍ່? ເອີ ເອົາ ສະບາຍດີເດີແມ່ເດີ. ໂດຍ ຄືຕຸ້ຍໆຂຶ້ນ ຄືສີໄຂ່ໆຂຶ້ນເນາະ ດຽວນີ້ເນາະ. ບໍ່ໄດ້ອົດປານໃດແຫຼະ. ພຸ້ນ ແບ່ງກັນດີຂະໜາດເລີຍ. ລຸງກໍຊື້ມາໃຫ້ຊ່າງ ແລ້ວມັນເຫຼືອໃຫ້ຊ່າງກິນ ພີ່ນ້ອງເອີຍ. ໄດ້ຫຍັງຊິໃຫ້ຄົນກິນມື້ອື່ນນີ້ແມ່? ບໍ່ຈັກເລີຍ ບໍ່ມີ. ຍັງບໍ່ຮູ້ຄືກັນເນາະ. ຍັງບໍ່ຮູ້ຄືກັນ. ຊິຫາຄົນຈັກຄົນກະວ່າຫັ້ນນະ. ຫາຫຼາຍຄົນແລ້ວບໍ່ຊິຊ້ຳຊະລູກ. ແຕ່ມັນບໍ່ແພ້ມັນເດ້ເນາະ. ຢ້ານບໍ່ແພ້ໄມ້ໃຫຍ່. ໂດຍ ໄມ້ມັນຫຼາຍເດ້ພີ່ນ້ອງເອີຍ. ຊິຕັ້ງນີ້ຕັ້ງໝ່ອງໃດພອນ ວ່າເຮືອນນີ້ລະ ຕັ້ງໝ່ອງໃດລະ? ໝ່ອງເກົ່າ. ຮະ? ໝ່ອງເກົ່ານີ້. ໝ່ອງເກົ່ານີ້ ແຕ່ວ່າຫຍັບລົງໄປອີກໜ້ອຍໜຶ່ງເນາະ ຫຍັບລົງໄປທາງນັ້ນອີກໜ້ອຍໜຶ່ງເນາະ. ໂດຍ. ເພາະວ່າມັນຕິດ ມັນຈໍ້ໂພດ ມັນຕິດແດນໂພດ ດຽວມັນຊິບໍ່ມີໝ່ອງຍ່າງແນ່ຫັ້ນນະ. ແຕ່ກົກໝາກລຳໄຍນີ້ມັນກົກມ່ວງນີ້ເນາະ. ເອີ ມັນຕ້ອງຫຍັບໄປພຸ້ນອີກໜ້ອຍໜຶ່ງພີ່ນ້ອງເອີຍ. ອັນນັ້ນເປັນຫຍັງຄືຄ້ຳໄວ້ ຢ້ານມັນລົ້ມບໍ່? ມັນຫັກເລີຍ ເຊົ້ານີ້ລູກເອີຍ ມັນດັນ. ຮະ? ມັນດັນນີ້ ອັນໄມ້ກາງໆມັນດັນ ມັນຫັກ ມັນຈະຫັກເລີຍ. ເອີ ຫາຄົນມາຍົກຈັກຄົນພອນ? ໄດ້ 10 ປາຍຄົນຕອນນີ້. ໄດ້ຫຍັງໃຫ້ເພິ່ນກິນ? ກິນປາທາງບ່າວຕູນຊື້. ເອີ ກິນປາທາງບ່າວຕູນຊື້ມາ. ໂດຍ. ເອີ ໂຕ ພີ່ນ້ອງເອີຍ ລຸງກໍບໍ່ໄດ້ມາຫຼາຍມື້. ມື້ວານນີ້ວ່າຊິມາແຕ່ມື້ວານ ຝົນຕົກຮຳ ຝົນຕົກລັດທາງ ມື້ວານນີ້ກັບເຂົ້າບ້ານຄືເກົ່າ ບໍ່ໄດ້ໄປທາງໃດເລີຍ ມື້ວານນີ້ກໍໄດ້. ກໍເລີຍຊື້ແນວຢູ່ແນວກິນເຂົ້າໄປໃນເຮືອນ ພີ່ນ້ອງເອີຍ. ລຸງນະມີຢູ່ 1,450,000 ກີບ ແຕ່ຕອນແລກວ່າຊິອັນມາສົມທົບຄ່າຊ່າງ ຖ້າມັນບໍ່ມີແນວກິນແຫຼະ ຊິຊື້ແນວກິນບໍ່ມາ ຫຼືວ່າແນວໃດ ຕ້ອງຖາມບ່າວຕູນກ່ອນເດີ ວ່າເພິ່ນມີຫຍັງບໍ່ຫັ້ນນະນາງ. ຄັນວ່າເງິນລ້ານກວ່ານີ້ ອັນສົມມຸດວ່າຊື້ໝູເປັນໂຕນີ້ໄດ້ບໍ່ນະ? ໄດ້. ໄດ້ບໍ່? ໂດຍ. ແຕ່ວ່າຕ້ອງຖາມນຳ ຮະ? ໂຕໜຶ່ງນີ້ຫຼາຍໆເຕີບບໍ່ແມ່ ລ້ານ? ອັນໂຕໜຶ່ງໄດ້ໃຫຍ່ເຕີບບໍ່? ຢ້ານບໍ່ມີຜູ້ຂາຍເໝົານະລູກ. ບໍ່ມີບໍ່? ມີແຕ່ໂຕນ້ອຍໆ. ໂຕເຂົາຂາຍມີແຕ່ໂຕນ້ອຍໆ. ເອີ ໂຕໃຫຍ່ຊ່ຳນີ້ ຊ່ຳໝູແມ່ນີ້ບໍ່ມີຄົນຂາຍແລ້ວແມ່ນບໍ່ພອນລະ? ມີ ເຂົາລ້ຽງ ເຂົາກໍຫາ. ເອີ ຍັງມີລູກເອີຍ ແຖວບ້ານ. ໂດຍ ໂດຍ. ບໍ່ ເຮົາກໍຖາມເບິ່ງຊື່ດອກວ່າ ຢ້ານວ່າ ຄັນວ່ານັ້ນແຫຼະ ຄືຊິຖາມເບິ່ງບ່າວຕູນ ເພິ່ນຊິມີງົບປະມານຊື້ແນວຢູ່ແນວກິນມາບໍ່ຫັ້ນນະ. ຄັນບໍ່ມີກໍ ຄັນວ່າຊຸມເຈົ້າຫາໄດ້ກໍ ເຮົາຊິເອົາເງິນໃຫ້ ບໍ່ແມ່ນຫຍັງດອກ. ຢ້ານວ່າມັນບໍ່ມີສູ່ພີ່ສູ່ນ້ອງກິນນີ້ແຫຼະ. ຊິພາຍໄປໃສນັ້ນນະ? ຢາກອອກສວນ. ຢາກອອກໄປສວນ? ໂດຍ. ມັນມີຫຍັງຢູ່ສວນນັ້ນ? ບໍ່ໄດ້ມີອີ່ຫຍັງ. ໄປຫາປິດໝາກແຕງມາກິນ. ແຕງນ້ອຍ. ໄປຫາປິດໝາກແຕງມາໃຫ້ໝູ່ກິນມື້ອື່ນເນາະ. ໂດຍ. ເພື່ອໄດ້ມີແນວແກ້ມອັນກັບລາບກັບຫຍັງເນາະ. ໂດຍ. ແມ່ມີໝາກແຕງກໍໄປຫາໝາກແຕງ. ໂດຍ. ທາງ ບໍ່ເປັນຫຍັງດອກ ດຽວຕອນແລງໆເຮົາຊິພາອ້າຍພອນໄປເອົານະພອນເນາະ. ແຕງຫັ້ນ. ເອີ. ໂດຍ. ນະ ບໍ່ໄປກໍຢ່າແມ່ ເຈົ້າຍ່າງໄປມັນໄກ. ນີ້ມື້ແລງ ບໍ່ຕ້ອງໄປກໍໄດ້ເນາະພໍ່ເນາະ. ດຽວມື້ແລງຊິພາອີ່ຫຼ້າເພິ່ນໄປເອົາ ຂີ່ລົດຈັກໄປ. ເພາະວ່າຢູ່ຄ່ຳເຕີບຢູ່ດອກມື້ນີ້ນະ ຊຸມເຮົາຊິອັນວ່າ ຖ້າເບິ່ງອ້າຍເພິ່ນເຄິງນີ້. ກະຮຽນລົດອ້າຍເລີຍ. ເອີ ຮຽນລົດອ້າຍ. ອັນໃດເກາະ? ຢາກຮຽນລົດຈັກ. ຢາກຮຽນລົດ. ຮຽນບໍ່? ບໍ່ພອນ ຮຽນບໍ່? ເອີ ຮຽນຈັ່ງຮຽນ. ເອົາ ພີ່ນ້ອງເອີຍ ເອົາ ໄມ້ກັນສັ່ນກໍຕາຍແລ້ວ. ເອົາ ໝູນມາໃສ່ຕົວເອງ. ເອົາ ເອົາ ແນ່ ເອີ ເອົາ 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 ເປັນໄປທົ່ວທີບທົ່ວແດນເນາະແມ່ເນາະ. ໂອ້ຍ ຊິຫາຄົນຫຼາຍຢູ່ເນາະມື້ອື່ນນີ້ເນາະ ຄິດວ່າເນາະ. ຫຼາຍລູກເອີຍ ຄັນບໍ່ຫຼາຍແລ້ວ ມັນໜັກໄມ້. ຫາຄັນວ່າໄດ້ຫັ້ນກໍເປັນ 10 ເປັນ 20 ພຸ້ນແຫຼະ. ໂດຍ ເພິ່ນຊິມາໃຫ້ເຮົາຢູ່ບໍ່? ມາຢູ່ດອກເນາະ ເຮົາຫາເນາະ. ມາຢູ່ນີ້ເດ້ ອັນຢູ່ເຮືອນຍັງລາວມາຢູ່. ໂດຍ ໂດຍ ຫາກັນຫັ້ນແຫຼະ ບ້ານນອກບ້ານນາເຮົາ. ເວົ້າງ່າຍກໍອັນວ່າມີແຕ່ຕຽມແນວຢູ່ແນວກິນໄວ້ແຕ່ເຊົ້າແດ່ ເພາະວ່າເພິ່ນຟ້າວອອກໄປລຳໄຮ່ລຳນາເດ້ ບາງຄົນເນາະນາງເນາະ. ໂດຍ. ຫຼືວ່າຊິຊື້ມາມື້ແລງໄດ້ບໍ່ ຫຼືວ່າແນວໃດແມ່? ຊື້ມາມື້ແລງບັດເພື່ອຊິເຮັດມື້ອື່ນ ຢ້ານມັນບູດເນາະ. ມັນຊິບໍ່ບູດບໍ່? ບໍ່ບູດ. ບໍ່ ຄືຊີ້ນໝູຊີ້ນຫຍັງຊີ້ນະ. ບໍ່ບູດດອກ ບໍ່ທັນບູດດອກເນາະ. ມາຕອນເຊົ້າກໍມາ ມາຢ້ານບໍ່ທັນ. ມາຕອນເຊົ້າ ເພື່ອເຮົາເຮັດເຮົາຫຍັງອີກບາດທີນີ້ເນາະ. ຢ້ານບໍ່ທັນ. ບໍ່ ຄັນມາແຕ່ເຊົ້າກໍຕ້ອງເຊົ້າອີ່ຫຼີແທ້. ກໍແມ່ນ ຄັນແຕ່ເຊົ້າອີ່ຫຼີກໍທັນເອງ. ດຽວເຮົາຊິ ຮະ ເພິ່ນທາງບໍ່ຕົ້ນເພິ່ນຕອນຍໍເຮືອນນີ້ ເພິ່ນກໍນອນຢູ່ພະລານນັ້ນແຫຼະ ແຕ່ວ່າເພິ່ນກໍຍັງມາທັນ. ທັນບໍ່? ປະມານ 6 ໂມງ ລາວມາ 8 ໂມງ 9 ໂມງ ບໍ່ທັນ. 6 ໂມງເພິ່ນມາ. ໂອ້ຍເນາະ ໂອ້ຍ ພີ່ນ້ອງເອີຍ ໂອ້ຍ ເມົານີ້ ນີ້ເກືອກຂີ້ຕົມມາແລ້ວກໍອັນມາຖູໃສ່ໝູ່ພຸ້ນນະ ພຸ້ນ ໃກ້ໆ ຊິອັນນີ້ໄດ້ນີ້ເນາະນາງເນາະ. ໃຫຍ່ໄດ້ຊ່ຳນີ້ພີ່ນ້ອງເອີຍນີ້ ເລີ່ມ ບໍ່ໄດ້ເລີຍຊ່ຳນີ້. ຮະ? ເຂົາເຈົ້າບໍ່ຂາຍເນາະຊ່ຳນີ້ເນາະ. ໂດຍ ເຂົາເຈົ້າບໍ່ຂາຍກັນເນາະ. ໄອ້ໂຕແດງໆ ໄດ້ ແດ່ກູນີ້ ໄອ້ໂຕກັນວ່າເດ້ ໄດ້ຈາກນີ້ລະອອ ເອົາແຕ່ກັບເລີຍ. ເຮັດຫຍັງ? ໄປກິນໝາກມ່ວງ. ອາເຢີມມາ ອາເຢີມ. ຕ້ອງຊິຖາມບ່າວຕູນເບິ່ງພີ່ນ້ອງເນາະ ເພາະວ່າລຸງກັບອັນເງິນທີ່ວ່າມັນເຫຼືອຊື້ໄມ້ຕອນນັ້ນແຫຼະ ມັນເຫຼືອຢູ່ 1,450,000 ກີບ. ຄັນມັນບໍ່ມີແນວຢູ່ແນວກິນກໍຊິຊື້ເຂົ້າມານະ ເປັນມື້ອື່ນເຊົ້າກໍຊິຊື້ເຂົ້າມາ ມາແຕ່ເຊົ້າໆ ພຸ້ນນະ ມາແຕ່ຕີ 5 ພຸ້ນນະ ມັນຈຶ່ງທັນເຂົາເຈົ້າເນາະ ພອນເນາະ. ມື້ນີ້ທາງບ່າວໄລເພິ່ນ ທາງອ້າຍເພິ່ນບໍ່ໄດ້ມາບໍ່? ມາ ແຕ່ເພິ່ນມາຕອນຄ່ຳໆ ເພິ່ນວ່າ. ອໍ ພໍດີເລີຍ ພໍດີວ່າ ທາງອ້າຍເພິ່ນວ່າຢາກໄດ້ໝາກແຕງ ມື້ວານນີ້ຖ້າຝົນຕົກ. ແຕ່ວ່າປິດໝາກແຕງກໍຄືວ່າຫັ້ນແຫຼະ ເພາະວ່າມື້ນີ້ລາວກໍມານອນພີ້ຄືກັນເດ້ນາງ. ນອນພີ້ ລາວກໍບໍ່ໄດ້ເມືອຄືກັນ ເພິ່ນກໍມານອນພີ້. ມື້ໃດເພິ່ນປິດເມືອ? ປິດປະມານມື້ດຽວມັນກໍບໍ່ໜາວ. ສຸກແລ້ວແຕງຢູ່ໄຮ່ນະ? ມັນບໍ່ສຸກເດີ. ຮະ? ມັນບໍ່ສຸກ ມັນບໍ່ໄດ້ສຸກ ປິດຕະຫຼອດ. ມັນບໍ່ໄດ້ສຸກ ປິດຕະຫຼອດ. ໂດຍ ປິດເລີຍ. ແຕ່ວ່າມັນເປັນຫຼາຍຢູ່ບໍ່ນາງ? ຫຼາຍ ພໍໄດ້ກິນເນາະ. ໂດຍ ເອົາ ພີ່ນ້ອງເອີຍ ອັນນີ້ກໍມີແຕ່ວ່າມາຖາມນ້ອງເພິ່ນວ່າມີແນວຢູ່ແນວກິນນະບໍ່ ດຽວຊິໄປຖາມບ່າວຕູນເບິ່ງວ່າເພິ່ນມີແນວກິນບໍ່ ຄັນບໍ່ມີກໍຊ່ອຍກັນຊື້ເຂົ້າມາຜັກຫຍ້າຂ້າຮຸ່ນມື້ອື່ນນີ້ແຫຼະ. ເອົາ ເຮັດຫຍັງ ມັນເປັນຫຍັງ? ເນົ່າ ເນົ່າຊ້ຳ. ໂດຍ ໃສ ເນົ່າແບບໃດນັ້ນນະ? ນີ້ເດ້ ມັນນອນເຂົ້າໝົດ. ບຸນວາສະໜາວ່າຊັ້ນເດີ ລຽກມະມ່ວງກໍນອນກິນວ່າຊັ້ນນະ. ເອົາ ເຮັດບໍ່ເຮັດຕາກແດດຊ້ຳເນາະ ອ້າຍຊ່າງເພິ່ນມື້ນີ້ເນາະ. ໃສ່ເອົາໄມ້ມາລຸງກ່ອນລູກ. ເພາະວ່າເພິ່ນຍັງປະກອບອັນນີ້ຍັງບໍ່ທັນໄດ້ແລ້ວຊ້ຳວ່າຊັ້ນວ່າ. ປະກອບທັນບໍ່ອ້າຍມື້ນີ້? ທັນເນາະ. ບໍ່ທັນລະກະຊິໄຕ້ໂຄມເຮັດລະວ່າ ຢູ່ນຳກັນຈົນວ່າແລ້ວພຸ້ນແຫຼະມື້ນີ້ນະ. ເພາະວ່າຫຍັງ? ເພາະວ່າທາງຊຸມນ້ອງກະນອນຢູ່ພະລານມື້ແລງນີ້. ໂດຍ. ເສົາໃຫຍ່ຊ້ຳເນາະ ຄັນຫາຄົນໜ້ອຍກໍບໍ່ແພ້ເດ້ນີ້ນະ. ແມ່ນ. ຕ້ອງຫາຄົນຫຼາຍໆເຕີບເດ້ນີ້. ໄປນອນຢູ່ໄຮ່ຢູ່ນາ ບໍ່ຫຼາຍຄົນ. ມັນຍັງບໍ່ຫຼາຍ ກໍປະມານສັກ 10 ນີ້ກໍໄຄຢູ່. ບໍ່ຂຶ້ນເດ້ 10 10 ບໍ່ຂຶ້ນບໍ່? ບໍ່ຂຶ້ນດອກ. ບໍ່ຄືອັນນັ້ນເຮົາຈ້າງໄດ໋ ແບບເຮົາຫວ່ານນີ້ ຜູ້ເຮັດອີ່ຫຼີ ຜູ້ບໍ່ເຮັດອີ່ຫຼີ. ຜູ້ມາ ມາ ເຂົາມາໄດ້. ໂດຍ ໂດຍ ມາ ແຕ່ວ່າເຂົາເຮັດ ເຂົາບໍ່ໄດ້ເອົາຈິງເອົາຈັງ. ໂດຍ ໂດຍ ເຂົາເວົ້າງ່າຍວ່າເຮັດໃຫ້ມັນແລ້ວໆໄປ ຜ່ານໆໄປເນາະ. ຈ້າງເລີຍຊິບໍ່ດີກວ່າບໍ່ຊັ້ນນະ? ເຮັດໄດ້ມັນຈຳເປັນເດ້. ຄັນ 10 ນີ້ບໍ່ຂຶ້ນເນາະອ້າຍເນາະ. ມັນຕ້ອງຫຼາຍກວ່າຫັ້ນເນາະ 15 ຫຼື 20 ເນາະ. ເພາະໄມ້ເສົາມັນໃຫຍ່ພີ່ນ້ອງເອີຍ ເສົາມັນແບບວ່າຄ່ອນຂ້າງຊິມາດຕະຖານເລີຍນະ ເສົາອະ ແຕ່ລະຕົ້ນນີ້. ເພິ່ນຊິເອີ້ນວ່າ ເຄິ່ງເສົາອີກນີ້ ມື້ແລງ ອາດຊິເອົາປະມານໃນ ເອົາລຸມລົງໄປພຸ້ນອີກໜ້ອຍໜຶ່ງອ້າຍເນາະ. ເພາະວ່າເພິ່ນແບ່ງໃຫ້ແຕ່ຊ່ຳກົກ ອັນວ່າຊ່ຳກົກລຳໄຍໄປກົກມະມ່ວງນີ້ເດ້. ແມ່ນໆ. ຄັນເຮົາຊິເອົາທາງນັ້ນ ບັດຮອດຍາມນັ້ນ ບັດມື້ໜ້າຮົກໄປ ເຂົາເຈົ້າເຮັດຮົ້ວລົດຍ່າງຊະບໍ່ໄດ້ເດ້ທາງນີ້. ແມ່ນ. ເອົາເຜື່ອໄວ້ຫັ້ນແຫຼະເນາະ. ເຈົ້າ. ເອົາ ມີແຕ່ວ່າຊິອັນນີ້ແຫຼະພີ່ນ້ອງເອີຍ ອັນວ່າໄປຖາມເບິ່ງທາງປະທານຕູນເຮົາກ່ອນ ວ່າເພິ່ນມີແນວຢູ່ແນວກິນຫຍັງບໍ່. ຄັນເພິ່ນມີແລ້ວກະລຸງກະຊິບໍ່ໄດ້ຊື້ ຊິໄດ້ອັນວ່າສົມທົບຄ່າສ້າງເພິ່ນໄປເລີຍ. ເງິນກະເຫຼືອບໍ່ຫຼວງບໍ່ຫຼາຍແລ້ວພີ່ນ້ອງເອີຍ 1,450,000 ກີບເນາະ ຢູ່ລຸງນີ້ກະໄດ້. ຮ້ອນອ້າວເດ້ ໂພດວ່າພີ່ນ້ອງເນາະ. ເອົາ ໂອ້ຍ ໄມ້ກັນສັ່ນກະງຽງເອັກເຊັງຢູ່ພຸ້ນ. ເອົາ ສະບາຍດີເດີ ປະຕູນເອີຍ. ສະບາຍດີ. ໂດຍ ເອົາ ແມ່ນຫຍັງອີກ? ເອົາ ເລື່ອງຕັບເລື່ອງໄຕ. ມັນເຂົ້າກັບເຮົາຈະໄດ້ລຸງເອີຍນີ້ນະ ປະທານ. ເປັນອາຫານເສີມ ຕັບ. ມີແລ້ວບໍ່ ມີແລ້ວບໍ່ ອັນວ່າແນວຢູ່ແນວກິນ ອັນວ່າເຮືອນນ້ອງພອນເຮົາ? ອໍ ທີ່ວ່າຊິຕຽມໄວ້ມື້ອື່ນນີ້ບໍ່? ໂດຍ. ພໍດີມີທັງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຢູ່ລຸງເອີຍ ກໍ ໂດຍ ພໍໄດ້ຊື້ກັບເຂົ້າກັບນ້ຳຫັ້ນລະ. ໂດຍ ເອົ້າ ມີແຕ່ວ່າຄັນວ່າຊັ້ນກໍຄືສະບາຍໃຈແລ້ວຊັ້ນນະ. ໂດຍ ທີແລກວ່າແນວໃດ ວ່າຊິອັນບໍ່? ໂອ້ ຄັນວ່າບໍ່ມີງົບປະມານນັ້ນ ລຸງວ່າລຸງນັ້ນເຫຼືອເງິນຈາກຊື້ໄມ້ຊື້ຕອກຂອງຕາ ຕັ້ງແຕ່ອ້າຍເພິ່ນຝາກມາສົມທົບສົດຕອນນັ້ນແຫຼະ. ອໍ ມັນເຫຼືອຢູ່ 1,450,000 ກີບ ຄັນວ່າບໍ່ມີລຸງກໍຊິໄດ້ ເອົາສ່ວນນັ້ນອອກ. ແມ່ນ ເອົາສ່ວນນັ້ນອອກ ແຕ່ວ່າແຈ້ງທາງທີມງານໄປກໍວ່າຊິສົມທົບຄ່າສ້າງຫັ້ນແຫຼະ ພີ່ນ້ອງເອີຍ ຕະກີ້. ໂອ້ ຄັນມັນບໍ່ມີກໍບິກໍແບ່ງໄປນະ ເຮັດແນວໃດ ມັນຈຳເປັນເດ້ ຫາຄົນມາ ຫາເພິ່ນມາ ເຮົາບໍ່ມີແນວຢູ່ແນວກິນໃຫ້ກິນ ບັດມັນບັດຈັ່ງໃດຢູ່ຫັ້ນນະ. ໂອ້ ແນວມັນແຫຼະລຸງ. ຄັນຊິອາໄສໝາກແຕງຢູ່ໄຮ່ກໍຈັກຊິດວງຊິຫຼາຍສ່ຳໃດ. ມັນຊິພໍກິນຢູ່ບໍ່ຕິ? ເອົ້າ ຄັນວ່າຊິຕຳໃຫ້ໝູ່ກິນ ໝູ່ກໍບໍ່ຢາກມາແຫຼະ. ຄັນວ່າລາບງົວ ນອນເພຍກໍເຂົາເຈົ້າກໍຊິມາຢູ່ ລຳໄຮ່ລຳນາເມື່ອຍໆ ກິນນອນເພຍຄັກໆ ກໍດົນໆກິນເທື່ອກໍແຊບຢູ່ໃດ໋. ແມ່ນຢູ່. ລາບເປັດລາບໄກ່ເວົ້າໄປແນ່ແຫຼະພີ່ນ້ອງເອີຍ. ເພາະມັນມີແຮງເນາະ. ໂດຍ. ເອົາ ກໍໄດ້ແລ້ວລຸງເອີຍ ກໍພໍດີລະ ກໍບໍ່ຢາກໃຫ້ບິແບ່ງໃນສ່ວນນັ້ນ ຄືວ່ານັ້ນແຫຼະ ທາງພໍ່ເພິ່ນວ່າຢູ່ ກໍໄດ້ວ່າ ເອົາ ຄັນບໍ່ຈັ່ງຊັ້ນແຫຼະ ດຽວຊິສົ່ງໃຫ້ເດີ ຄ່າກັບເຂົ້າ ວ່າຊັ້ນນະ. ໂດຍ ໂດຍ ເອົ້າ ຖືວ່າໂອເຄ ໂມທະນາບຸນນຳເພິ່ນພີ່ນ້ອງເອີຍ. ໂດຍ. ເນາະ ສາທຸ ໂຕນີ້ກໍໄດ້ ເພິ່ນມີນ້ຳຈິດນ້ຳໃຈ ເຮັດບຸນເຮັດກຸສົນ. ການທີ່ທຳບຸນທຳທານນີ້ ບໍ່ຈຳເປັນຕ້ອງໄປເຮັດຢູ່ວັດຢູ່ວາເດ້. ເຈົ້າ. ເນາະ ຄືແບບວ່າທານຫຍັງກໍໄດ້ທີ່ໃຫ້ຄົນອື່ນມີຄວາມສຸກ ເຮັດໃຫ້ຄົນອື່ນມີສະບາຍໃຈ ບໍ່ເປັນທຸກໃຈນີ້ ກໍຄືບຸນ ຄືກຸສົນຄືກັນພີ່ນ້ອງເນາະ. ໂດຍ. ບາງຄົນນີ້ ໂອ້ຍ ພີ່ນ້ອງເອີຍ ວັນມາຄະບູຊາ ວັນເຂົ້າວັນສາ ອອກພັນສານີ້ ແຫ່ກັນໄປຖວາຍຢູ່ວັດ. ບັດຂຶ້ນມາແລ້ວນັ້ນ ໂອ້ຍ ຍ່າເພິ່ນມີສີ່ຫ້າຄົນ ບັດຂອງເຕັມກຸຕິຢູ່ ບາດນີ້ກິນນຳບໍ່ທັນ ບູດເນົ່າເສຍ ບໍ່ມີປະໂຫຍດຫຍັງເລີຍ. ແລ້ວຄືເກົ່າ. ໂດຍ ຄັນວ່າຊິເຮັດອີ່ຫຼີດອກ ກໍມື້ບໍ່ແມ່ນວັນພະວັນສິນກໍລົງໄປ ໄດ້ຄືກັນ. ນ້ອຍເທົ່າໃດ ເພິ່ນແຮ່ງແນວກິນແຮ່ງທົ່ວເຖິງໂຕນັ້ນນະ. ແມ່ນ. ຖ້າເພິ່ນບໍ່ມີກິນ ເພິ່ນກໍກິນແຕ່ຂອງເຮົາ ກໍອີ່ມໜຳສຳລານ ກໍຖືວ່າໂອເຄ. ໂດຍ ມື້ທີ່ມັນຫຼາຍ ມັນແຮ່ງຫຸ້ມແຮ່ງຫໍ່ລົງໄປນຳກັນ ໃຜກໍວ່າມື້ນັ້ນບຸນຫຼາຍ. ມັນ ທີ່ຈິງແລ້ວມັນບໍ່ໄດ້ກ່ຽວເລີຍ. ໂດຍ ເຮັດໄດ້ທຸກມື້ໃນ ໂດຍ ການທຳ ແມ່ນ ບຸນນະ ແລະກໍເຮັດໄດ້ກັບທຸກໆຄົນ. ແມ່ນ. ບໍ່ຈຳເປັນຕ້ອງວ່າເຮັດກັບວັດກັບວາ ກັບສະຖານທີ່ທີ່ມັນສຳຄັນ. ໂດຍ. ທີ່ຈິງມັນກໍສຳຄັນທຸກໝ່ອງ ແມ້ແຕ່ໄປພໍ້ຄົນທຸກຄົນຍາກກາງຖະໜົນຫົນທາງ ເຮົາທານໄດ້ເບິດ ໂຕນີ້ກໍໄດ້. ຫັ້ນ ຂ້ອຍຮູ້ສຶກວ່າຂ້ອຍນັ່ງຢາງໝາກມ່ວງນີ້ ມັນກໍກ່ຽວກົ້ນຂ້ອຍຕຸ້ຍໆ. ໂອ້ຍ ທຳມະຊາດ ທຳມະຊາດ ຢາງໝາກມ່ວງກໍຄື ສັກບໍ່ໄດ້ອອກເລີຍລຸງເອີຍ. ໂດຍ ມີແຕ່ວ່າຕາມນັ້ນແຫຼະເນາະ ປະທານເນາະ ມີຮຽບຮ້ອຍເນາະ. ເຈົ້າ. ໄດ້ແລ້ວ. ໂອເຄ ຄັນສະບາຍໃຈແລ້ວ ພີ່ນ້ອງເອີຍ ໂຕນີ້ກໍໄດ້. ມີແຕ່ວ່າໃນສ່ວນນັ້ນກໍເກັບໄວ້ຄ່າຊ່າງຊະ. ໂດຍ ມີບໍ່ໄດ້ຫຼາຍດອກ ນຳລຸງກໍມີຄືລຸງເວົ້າຫັ້ນແຫຼະ ເລັກໆນ້ອຍໆ. ໂດຍ ກໍຊ່ອຍກັນນັ້ນແຫຼະ. ໂດຍ ເພາະວ່າຫຍັງພີ່ນ້ອງເນາະ ເຮັດໃຫ້ມັນເປັນຮູບເປັນຮ່າງ ເຮັດໃຫ້ມັນເປັນຊິ້ນເປັນອັນ ຕິດຕາມເບິ່ງໄປເລື້ອຍໆ. ງົບເຮືອນນ້ອງພອນນີ້ຍັງບໍ່ໄດ້ພຽງໄດ້ພໍເດ້ພີ່ນ້ອງເອີຍ. ເວົ້າງ່າຍໆວ່າ ຄືເຮົາກໍຢາກໃຫ້ນ້ອງເພິ່ນ ໂດຍ ມີທີ່ພັກທີ່ອາໄສໃຫ້ມັນແໜ້ນໜາຖາວອນຫັ້ນແຫຼະພີ່ນ້ອງເນາະ. ດີກວ່າເກົ່າວ່າຊັ້ນຊະ. ແມ່ນ ໃຫ້ມັນຈົບມັນງາມກວ່າເກົ່າ. ເວົ້າງ່າຍກໍຄື ໂດຍ ມາຮອດເຮືອນຮອດຊານກໍອາບນ້ຳອາບໃນເຂົ້ານອນແລ້ວກໍບໍ່ຕ້ອງອາບນ້ຳໃໝ່ຫັ້ນນະ. ໂດຍ ເອົ້າ ຍາມນີ້ຍາມຝົນ ແມ່ນ ເຮືອນຂີ້ລ້າຍ ເຮືອນຫຼັງຄາຮົ່ວ ບັດນອນຮຽບຮ້ອຍແລ້ວ ຝົນຕົກມາບັດຊ່ຳໄດ້ອາບນ້ຳໃໝ່ ປຽກເປຍເບິດພີ່ນ້ອງເອີຍ. ນອນບໍ່ເປັນຫຼັບເປັນຕື່ນ. ແມ່ນ ເຮັດໃຫ້ມີຄວາມທຸກຄວາມລຳບາກໃຈ. ເຮົາມາຢິບຍື່ນແບບນີ້ໃຫ້ນີ້ກໍ ໂອ້ຍ ຖືວ່າເປັນບຸນເປັນກຸສົນແຫຼະ. ຜູ້ໃຫຍ່ໃຈດີ ອະນຸໂມທະນາບຸນນຳເພິ່ນແຕ່ລະຄູ່ລະຄົນ ໃຫ້ເພິ່ນລ່ຳໆລວຍໆເນາະ. ແມ່ນ ອີ່ຫຼີເດ້ພີ່ນ້ອງເອີຍ. ລຸງກໍຈະວ່າຊິມາແຕ່ມື້ວານນີ້ ແຕ່ວ່າບໍ່ໄດ້ມາ ຝົນຕົກຟ້າຮ້ອງມື້ວານນີ້ກໍ ໂອ້ຍ ປຽກເປຍ ກໍເລີຍບໍ່ໄດ້ມາ. ໂດຍ ກໍຍັງນີ້ແຫຼະລຸງເອີຍ ຫຼັກໆເລີຍກໍກັງວົນໄດ໋ ຂ້ອຍກໍໄດ້ ເພາະວ່າມັນງົບເຮືອນນ້ອງເພິ່ນນີ້ກໍຄືເວົ້າແຫຼະ ຫຼັກໆນີ້ຫຼັງຄາ ແຜ່ນລູຊິງນະຍັງບໍ່ມີໃດ໋. ສອງ ໄມ້ຝາເຊື້ອລາ ສາມນີ້ວົງກົບ. ໂດຍ ວົງກົບລະບານປະຕູນີ້ ຍັງບໍ່ມີຄືກັນ. ແມ່ນ ແມ່ນ ວົງກົບກໍຍັງບໍ່ມີ ບານປະຕູກໍຍັງບໍ່ມີ. ແມ່ນ ອໍ ເພິ່ນແກ່ຫຍັງມານະ? ຮະ? ກ້າບໍ່? ກ້າ. ເຮົາຈະເຫັນບໍ່ຮາກມັນນະ? ຂ້ອຍຍັງງົງໆຢູ່ ຂ້ອຍຄິດວ່າເພິ່ນແກ່ເຫັດລະໂງກໄປຂາຍບໍ່ວະ? ກ້າ ກ້າ. ໂອ້ ເພາະວ່າ ໄດ້ວຽກ ເປັນຍາມຫ່ຽວເດ້. ໂດຍ ໂດຍ ໂອເຄຊະເນາະປະທານເນາະ ມີແຕ່ວ່າຕາມນັ້ນແຫຼະເນາະ ໄດ້ແນວຢູ່ແນວກິນ ບໍ່ຕ້ອງເປັນຫ່ວງ ບໍ່ຕ້ອງກັງວົນຊັ້ນນະພີ່ນ້ອງເອີຍ. ໂຕແນວຢູ່ແນວກິນໄດ້ແລ້ວ ແຕ່ວ່າ ໄດ້ແລ້ວ ເລື່ອງອີໂລຊິງ ເລື່ອງອັນວ່າວົງກົບບານປະຕູນີ້ແຫຼະ ໂຕນີ້ແຫຼະ ໄມ້ເຊື້ອລານີ້ແຫຼະ ມັນທຸກໃຈ. ນີ້ແຫຼະໜັກໆ. ເອົ້າ ພີ່ນ້ອງເອີຍ ຜູ້ໃດຢາກເຮັດບຸນເຮັດກຸສົນເນາະ ພີ່ນ້ອງ ໂຕນີ້ກະຍິນດີພີ່ນ້ອງເອີຍ ທີ່ແບບວ່າເປັນສະພານບຸນໃຫ້ພີ່ໃຫ້ນ້ອງ. ຫຼັງຄານີ້ແຫຼະລຸງ. ໂດຍ ເພາະວ່າຄັນໄດ້ຂຶ້ນໂຄງນີ້ ມັນຕ້ອງຫຼັງຄາມາກ່ອນເນາະ. ແມ່ນ ເພາະວ່າຟ້າລົງຝົນຕົກຫຼືແດດອອກນີ້ ໂຕນີ້ແຫຼະສຳຄັນ. ລາງເທື່ອປູແປ້ນໃສ່ແລ້ວ ບັດຝົນກະໜ່ຳລົງ ຫາໝ່ອງຊົນກໍບໍ່ມີບາດ. ໂດຍ ຫັ້ນນະ. ເອີ ເນາະ ເອົາ ມີແຕ່ວ່າຕາມນັ້ນແຫຼະຊະນະ ບ່າວຕູນເອີຍ. ເຈົ້າ ໂດຍ ເຈົ້າ ເຈົ້າ ຍັງຂາດຫຼາຍຢູ່. ໂດຍ ໂດຍ ເນາະພີ່ນ້ອງເນາະ ໄມກໍບໍ່ມີ ເວົ້າສຽງດັງເອົາແດ່ເດີພີ່ນ້ອງເດີ. ໂອ້ຍ ມື້ຕາຍມື້ບໍ່ຕາຍ ໄມກໍໄດ້ ຄືໄມ້ກັນສັ່ນນີ້ແຫຼະ ໝໍ້ເລີຍລະ ໄມ້ກັນສັ່ນກໍໄດ້. ພີ່ນ້ອງເນາະ ຈັ່ງໃດກໍຝາກພີ່ຝາກນ້ອງ ຝາກຜູ້ໃຫຍ່ໃຈດີ ຝາກ FC ເບິດສູ່ຄູ່ສູ່ຄົນເນາະພີ່ເນາະ ໃຫ້ເຂົ້າມາເບິ່ງມາແຍງຊ່ອຍກັນ ໃຫ້ມັນແລ້ວມັນທົ່ວ ໃຫ້ມັນຈົບມັນງາມເນາະພີ່ເນາະ. ຄົນລະເລັກລະໜ້ອຍ ຄົນລະ 100 ຄົນລະ 50 ກໍວ່າກັນພີ່ນ້ອງເນາະ ມັນຈັ່ງເປັນຮູບເປັນຮ່າງ ເຮືອນຊານບ້ານຊ່ອງກໍໄດ້. ຝາກພີ່ຝາກນ້ອງຊົດຊ່ອຍກັນນຳກັນເນາະພີ່ເນາະ ເອົາບຸນເອົາກຸສົນນຳກັນພີ່ນ້ອງເອີຍ. ຈັ່ງໃດກໍຕາມແຕ່ ຂໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຜູ້ໃຫຍ່ໃຈດີ FC ເບິດສູ່ທ່ານເດີ. ຂໍໃຫ້ມີຄວາມສຸກຫຼາຍໆ ພີ່ນ້ອງເອີຍ. ໄປແລ້ວ ບາຍບາຍ ສະບາຍດີເດີ.